ຫັກແລ້ວນີ້. ໂດຍ ນາງໂທ ອັນຕອນນີ້ເຮົາມາຖ້າເພິ່ນຢູ່ໂຮງໝໍນີ້ ຄືບໍ່ເຫັນຮອດຈັກເທື່ອ? ໂຮງໝໍໃດເຈົ້າຢູ່ຫັ້ນ? ໂຮງໝໍເມືອງຫວາ? ເອີ ແມ່ນໆໆ ຂ້ອຍວ່າຊິໂທຫາເຈົ້າ ບໍ່ມີເຟສເພິ່ນບໍ່ຊະ? ໂທຢູ່ ອັນວ່າ ໃກ້ຊິຮອດແລ້ວ ໃກ້ຊິຮອດ. ຂ້ອຍກໍດີໃຈແບບນັ້ນເດ້ ດີໃຈແບບວ່ານ້ອງເພິ່ນມາສົ່ງນ້ອງວິດແລ້ວ ໃຫ້ແມ່ນມີນ້ອງໄປສົ່ງນ້ອງເພິ່ນ ຄົນທີ່ຖືພານະ. ໃຊ່ຜົວເພິ່ນເດ້? ພໍດີກັບມາຢູ່ໃນຫ້ອງນຳກັນ ເພາະວ່າເພິ່ນກຳລັງສັກຢາໃຫ້ ພໍດີກັບມາກັບເໝາະເຈາະກັບລົດນີ້ເລີຍ. ໂດຍ. ນ້ອງກຳລັງອັນ ຂົນເຂົ້າຮ້ານ ກຳລັງຊິໄປເລີກງານ. ຮັລໂຫຼ. ອັນເຮົາ ໄອ້ໂທບອກເຈົ້າວ່າ ໄອ້ຕອນນີ້ນະ ໄອ້ນ້ອງແຕ່ນະ ຖືກລົດຊົນຂາຫັກເຂົາວ່າ. ໂດຍ ຂ້ອຍເອົາມາສົ່ງ ແມ່ນຮອດແລ້ວ. ເອົາ ໄອ້ຜູ້ໃດຈະຢູ່ນຳລູກນະ? ອັນເຮົາທັນໄດ້ເມືອຮອດເຮືອນ ແບບວ່າເຮົາກຳລັງຂົນເຄື່ອງເຂົ້າອັນໃນຮ້ານນະແມ່ ບັດແລ້ວແຫຼະ ພໍດີໄດ້ຍິນສຽງອັນລົດຕຳເລີຍ ເຈ້ບອກໃຫ້ເຮົາແລ່ນອອກມາເບິ່ງ ແລ້ວເປັນອີ່ແຕ່ ແລ້ວມັນເວົ້າ ເຮີ້ຍ ໄປນຳເອງແດ່ ໄປໂຮງໝໍນຳເອງແດ່. ພີ່ນ້ອງເນາະ ກຳລັງມາຮອດເຮືອນ ບ່າວຕ້າກຳລັງເຜົາໜູ ພີ່ນ້ອງເອີຍ. ກັບມາແຕ່ໂມບຸນນຳແມ່ນ້ອງແຕ່ແຫຼະເນາະ ມາຮອດເຮືອນກຳລັງເຜົາໜູແລ້ວໂຕໜຶ່ງ ພີ່ນ້ອງ. ພໍດີວ່າຜົວນ້ອງແຕ່ນະ ພໍໂທມາ ພີ່ນ້ອງເອີຍເນາະ ອ້າຍ ວ່າຊັ້ນ ອ້າຍເມືອຮອດເຮືອນແລ້ວບໍ່? ໄປເປັນໝູ່ເຮົາແດ່. ບ່າວຕ້າຕົກໃຈເບິດ ພີ່ນ້ອງ ເປັນຫຍັງນ້ອງ ວ່າໄປໃສ ອ້າຍມາຮອດເຮືອນແລ້ວ. ເກີດອຸບັດຕິເຫດວ່າຊັ້ນ ພີ່ນ້ອງເນາະ ລົດຊົນກັນ ພີ່ນ້ອງເອີຍ. ໂອ້ຍ ເອົາ ສະບາຍດີທາງນີ້ເນາະ. ສະບາຍດີ ກະຈຸກກະຈຸງຢູ່ ໂອ້ຍ. ເຄື່ອງບໍ່ທັນແລ້ວ ເລີຍມາເປັນໝູ່ ພີ່ນ້ອງ. ເອົາເນາະ ໄປໆ ຈ້ະ ດຽວໄປນີ້ນ້ອງເພິ່ນກ່ອນ ເພິ່ນວ່າເພິ່ນຊິມາເຊໂນ. ແມ່ນ ເພິ່ນຖາມວ່າຊິໄປໂຮງໝໍດອຍສະເໝ ກໍເລີຍບອກມາວ່າໂຮງໝໍເມືອງເຊໂນນີ້ ມັນຈຶ່ງໃກ້ກວ່າໂຮງໝໍກຸ່ມ ຊິໄປໂຮງໝໍໃດຊີ້ນະ. ແມ່ນ. ເວົ້າຂໍອະນຸຍາດນຳເດີພີ່ນ້ອງເນາະ ນ້ອງແຕນີ້ຄືວ່າ ຕອນນີ້ນີ້ຄືວ່າຂາຫັກເນາະ ກະຈັກແມ່ນບໍ່ແມ່ນໄດ໋ ແຕ່ວ່າມັນ ໂທມາບອກ ເນາະ ເພິ່ນວ່າຈັ່ງຊັ້ນນະ ລົດຈັກຕຳກັບລົດໃຫຍ່ບໍ່? ແມ່ນ ລົດຈັກຕຳກັບລົດໃຫຍ່ເນາະ. ມາບໍ່ຄືເພື່ອນມາ ອັນນີ້ກໍລະວັງໃນເຮືອນບຸນນີ້ນະ ລົດຊົນໆກັນຢູ່ ນະ ເພາະວ່ານ້ອງເພິ່ນວ່າບໍ່ແມ່ນຄົນ ບໍ່ແມ່ນຄົນເຂດນີ້ ກໍເລີຍບໍ່ຈັກ ໄປ ຜົວລາວນະ ບໍ່ໄດ້ເຮົາເນາະ ເອົາ ແມ່ນ ສະບາຍດີເດີ ຊັ້ນພີ່ນ້ອງເດີເນາະ ໄປເນາະ ສະບາຍດີພີ່ນ້ອງເອີຍ ໄປແລ້ວ ລິບໆກ່ອນ ນີ້ແຫຼະນະ ລົດບໍ່ມີຕາບໍ່ມີຫຍັງ ແມ່ນ ບໍ່ໄດ້ເຫັນນະ ຖ້າບໍ່ໃກ້ອີ່ຫຼີນະ ລົດບໍ່ມີຕາ ຄື ຕອນເພິ່ນໂທມານະ ເພິ່ນວ່າກຳລັງອັນເອົາມາວ່າຊັ້ນເນາະ ມາແຕ່ບ້ານດົງໝາກແງວ ເພາະວ່າ ຄືວ່າອອກມາຈາກໂບດແລ້ວລົດຕຳກັນບໍ? ແມ່ນ ງູບໍ່ຫວິດປະມານນີ້ແຫຼະ. ອໍ ແລ້ວກໍເລີຍໂທຫາບ່າວຕ້າວ່າຊິໄປໂຮງໝໍໃດ ຢາກໃຫ້ອ້າຍມາເປັນໝູ່ ເພາະວ່າ ແມ່ນ ບໍ່ຈັກ ແລ້ວກໍຍັງຕົກໃຈຫັ້ນນະ ກຳລັງຊິມາແຕ່ບ່ອນເກີດເຫດດຽວນີ້ນະ ມາແຕ່ບ້ານ. ແມ່ນ ໄປເບິ່ງ ໂທຖາມກ່ອນ ມາ ໂທຖາມວ່າຮອດໃສແລ້ວ ເພາະວ່າດົງໝາກແງວກັບໂຮງໝໍເມືອງກໍໄກກັນເຕີບເດ້ລະ. ຮັລໂຫຼ ຮັລໂຫຼ ຮອດໃສແລ້ວນ້ອງ? ຮະ? ຮອດໃສແລ້ວອະ? ວ່າຈັ່ງໃດອ້າຍ? ຮອດໃສວະ? ຍັງບໍ່ທັນຮອດຢູ່ ຈັກຮອດໃສລະ ນ້ອງກໍບໍ່ຮູ້ນະ ນ້ອງບໍ່ເຄີຍມາ. ພາກັນມາລົດຫຍັງ? ພາກັນມາລົດຫຍັງ? ໂອ້ ກາງໂພສີ ພາກັນມາລົດຫຍັງເກາະ? ຂີ່ລົດໃຫຍ່ມາບໍ່? ຂີ່ລົດໃຫຍ່ມາບໍ່ວະ? ເຂົາເອົາລົດໃຫຍ່ໄປສົ່ງເຮົາອ້າຍ. ອັນມາໂຮງໝໍເມືອງເດີ ມັນໃກ້ເດີ. ໂດຍ ອ້າຍ ໂຮງໝໍເມືອງ. ໂດຍ. ແມ່ນ. ໄປບ່ອນນີ້ໄດ້. ໂຮງໝໍເມືອງ ກຳລັງຊິຮອດ ກຳລັງຊິຮອດອ້າຍ. ໂອເຄ ໂອເຄ ດຽວໄປຖ້າຢູ່ໂຮງໝໍເມືອງ. ຢູ່ເປັນໝູ່ເດີ. ໂອເຄ ໂອເຄ ດຽວພາກັນມາຊະ. ວ່າໃຫ້ນ້ອງເນາະ ນັ່ງລົດໄຫ້ກະປຶກະປະຢູ່ ພີ່ນ້ອງເອີຍ. ຕົກໃຈເນາະ ຕົກໃຈ ຄົນພັດຫາກໍມາແດ່ ບໍ່ຈັກບ້ານບໍ່ຈັກເມືອງ. ວານມື້ຊືນນີ້ຈັກບໍ່? ແມ່ນ ຫາກໍມາກັບນ້ອງແຕ່ເພິ່ນນີ້ແຫຼະເນາະ ມາເພິ່ນເກີດເລື່ອງແນວນີ້ຊະ ບໍ່ຈັກຮອດໂຮງໝໍ ພີ່ນ້ອງເນາະ ໄປ ຂົນຫົວລຸກຂຶ້ນ ບ່າວຕ້າກໍໄດ້ ເພາະວ່າໄປໝູ່ບຸນ ໂອ້ ກຳລັງເວົ້າວ່າເຮັງໃຫ້ໂຊກໃຫ້ລາບລູກເດີ. ບັດເຮັງເປັນແນວນີ້ໃຊ່. ທາງກໍເພິ່ນຊິມາຮອດເດ້ນີ້ ໄດ້ພີ່ນ້ອງເອີຍ ອຸບັດຕິເຫດ. ແມ່ນ ອຸບັດຕິເຫດເນາະ ຄັນຊິວ່າອຸບັດຕິເຫດກະທັນຫັນເນາະ ກໍບໍ່ຈັກວ່າຊິເກີດຫຍັງຂຶ້ນເນາະ. ແມ່ນ ແຕ່ພາວະນາວ່າຄືນ້ອງເພິ່ນກໍຈະບໍ່ເຖິງຂັ້ນ ຂໍໃຫ້ເປັນເຈັບແຂ້ງເຈັບຂາຊື່ ເຈັບແຂ້ງນຳຂາຊື່ແຫຼະເນາະ. ກໍເພິ່ນຊິສັນນິຖານວ່າມັນເປັນຮ້າຍແຮງນັ້ນ ຢ້ານຕີງຂາບໍ່ໄດ້. ແມ່ນ ຢ້ານຕີງບໍ່ໄດ້ ເຖິງບໍ່ຫັກກໍຖ້າມັນພິກ ຫຼືວ່າມັນກະລຸຍນະ ມັນກໍຕີງບໍ່ໄດ້ເນາະ. ແມ່ນ ແຕ່ກໍໄປເບິ່ງຕົວຈິງເພິ່ນ ເບິ່ງນຳກັນກ່ອນພີ່ນ້ອງ. ແມ່ນ ໂອ້ຍ ກຳລັງເຜົາໜູຮຸຍໆ ຍັງບໍ່ໄດ້ກິນເຂົ້າໄດ້ບໍ່ຕາຍຫັ້ນນະ. ນ້ອງເພິ່ນເປັນໝູ່ແດ່ເນາະ ບໍ່ມີໝູ່ໃຫ້ ປືກະປາຢູ່. ແລ້ວກໍຜູ້ຄົນມາສົ່ງນີ້ຄືອັນເຈົ້າຂອງລົດ ຜູ້ລົດຕຳກັນບໍ່? ຢ້ານເຈົ້າຂອງ ເນາະ. ກໍຍັງດີຢູ່ທີ່ວ່າເພິ່ນຍັງໃຫ້ຄວາມຊ່ວຍເຫຼືອຫັ້ນນະ ພາມາ. ເພິ່ນວ່າເພິ່ນກໍບໍ່ ນັ່ງລົດໃຫຍ່ມາ ເດ້ວ່າຊັ້ນເນາະ. ດີຢູ່ເພິ່ນຍັງວ່າຢູ່ຮັບຜິດຊອບຫັ້ນນະ ເຖິງວ່າຝ່າຍໃດບໍ່ຜິດຫຼືບໍ່ຜິດ ກໍເພິ່ນຍັງຢູ່ເບິ່ງນຳກັນຫັ້ນນະ ບໍ່ປະບໍ່ຖິ້ມເນາະ. ບໍ່ຕ່າງກໍບໍ່ໄດ້ຖາມຫຍັງຫຼາຍ ມີແຕ່ວ່າໃຜເປັນຫຍັງບໍ່ນ້ອງ ວ່າມີນ້ອງແຕນັ້ນເພິ່ນວ່າຂາຫັກວ່າຊັ້ນ. ອໍ ແຕ່ຢ້ານອັນເຂົານ້ອງເພິ່ນຂີ່ລົດຈັກ ຊິຂວາມທາງນະ ຂວາມທາງແລ້ວຂວາມບໍ່ວິດນະ ເພາະວ່າ ຊິແມ່ນ ເບິ່ງ ຄືບໍ່ຕ້າບັນທຶກສຽງໄວ້ຢູ່ນະ ຕອນເພິ່ນໂທມາພີ່ນ້ອງເນາະ. ບໍ່ເບິ່ງທາງຜູ້ເຈົ້າຫະ ຂຸມຊ້ຳ ຄ່ຳມືດແລ້ວ ລົດກະເຍືອງຕາກັນ ບໍ່ເຫັນຂຸມເລີຍເນາະ. ໄປຖ້ານ້ອງຢູ່ໂຮງໝໍແຫຼະ ຖ້າວ່າບໍ່ທັນຮອດກໍຖ້າຮອດ ກໍຖ້າເບິ່ງນຳກັນຢູ່ພຸ້ນແຫຼະເນາະ. ແມ່ນໆ ແລ້ວເພິ່ນນີ້ກໍໜ້າຊິຮູ້ຈັກໂຮງໝໍ ເພິ່ນໜ້າຊິຄົນເຂດແຖວເມືອງຢູ່ຕິເນາະ ເຖິງບໍ່ຈັກກໍໜ້າຊິຖາມມາແຫຼະ ຖາມ ເພາະວ່າເພິ່ນກໍລົດໃຫຍ່ ບໍ່ຮູ້ເພິ່ນມາແຕ່ທາງໃດເນາະ. ເພິ່ນກໍຖາມໄດ໋ ຜູ້ອັນ ແມ່ນ ຜູ້ຕາມນະ ຂ້ອຍກໍບໍ່ຈັກຊິໄປໂຮງໝໍໃດລາວວ່າ ຂອງລາວກໍບໍ່ຈັກ ຢ້ານຄົນບ້ານອື່ນ ກໍເລີຍແນະນຳໃຫ້ໄປໂຮງໝໍເມືອງ ມັນໃກ້ພີ່ນ້ອງເນາະ. ຖ້າໂຮງໝໍສະຫວັນນີ້ກໍໄກ ຫຼືວ່າຖ້າໂຮງໝໍກຸ່ມນີ້ກໍມັນຍື່ນຂຶ້ນມາພີ້ຊີ້ນະ ໂຮງໝໍເມືອງ ແມ່ນ ອັນນີ້ສະແລັບລົງມາ ມັນອອກຈາກອັນຕະຫຼາດເຊໂນແລ້ວມັນກໍຊອດໄວກວ່າ ແຕ່ບັນຫາຄືເພິ່ນບໍ່ພາມາ ກໍຊິຈັກທາງລົງມາຢູ່ບໍ່ລະເນາະ ກໍຄືຊິບໍ່ຊອດສະຫວັນດອກຕິ ເພິ່ນກໍໜ້າຊິຖາມທາງມາແຫຼະເນາະ. ບໍ່ ເພິ່ນກໍຖາມໂຮງໝໍເມືອງເຊໂນເນາະ ເພິ່ນກໍ ໂຮງໝໍເມືອງເຊໂນແລ້ວມັນໃກ້ນີ້ ເພາະເພິ່ນກໍບໍ່ຈັກຄືກັນ. ໂອ້ ເນາະ ພາວະນາບໍ່ໃຫ້ໃຜເປັນຫຍັງຮຸນແຮງພີ່ນ້ອງເນາະ ວ່ານ້ອງລາວຍັງຕົກໃຈ ຍັງສັ່ນ ຍັງຢ້ານຢູ່ນະ. ແມ່ນ ຟັງສຽງນີ້ໄຫ້ພ້ອມເດ້ນະ. ເລນສອງເປີດແຜ່ນຈະໄດ້ ມັນມືດແຫຼະພີ່ນ້ອງເອີຍເນາະ. FC ກໍລາຍຫູລາຍຕາກໍອົດເອົາເດີພີ່ນ້ອງເອີຍ. ເຮັດໄດ້ໃດຈ້ະ ເຫັນຮຸ່ງບໍ່ບາດນີ້? ເຫັນໜ້າເຫັນໜວດແນ່ເນາະບາດນີ້. ສອງຄົນຜົວເມຍນີ້ ຖ່າຍຄລິບໄປ ເພິ່ນຜູ້ໃດມາທາງນອກເນາະ. ຢາກຕິດຢູ່ໄດ໋ພີ່ນ້ອງເນາະ ອັນນີ້ນັ້ນ 1000 ຕິດຟີມ ຟີມມືດນະ. ທາງໜ້ານີ້ເອົາປະມານ 40 ອັນນີ້ 80 ຫຼືວ່າທາງໜ້າ ໂອ້ 60 ມືດພຸ້ນ. ເພາະຂໍ້ເສຍທີ່ກະຈົກແຈ້ງນັ້ນຄືຮ້ອນພີ່ນ້ອງເນາະ ຮ້ອນ ແຕ່ວ່າຂໍ້ດີນີ້ກາງຄືນນີ້ ໂອ້ຍ ແນມເຫັນ ແນມເຫັນ ຖ້າມືດພັດບໍ່ເຫັນຄັກ ເຫັນແຕ່ທາງໜ້າ ແຕ່ກາງເວັນພັດຮ້ອນ. ປີທີ່ແລ້ວນີ້ກໍເອົາຄົນເຈັບຢູ່ນີ້ພີ່ນ້ອງເນາະ ຕຳແລ້ວໜີຢູ່ນີ້ ຢູ່ນີ້ ແຕ່ເພິ່ນເປັນຄົນດົງເຫັດ. ບໍ່ແມ່ນທາງໜ້ານີ້ບໍ່? ບໍ່ ນີ້ແຫຼະ ຄ່ອຍນີ້ ຊອຍກັບເຂົາເວົ້າວຽດ ຢ້ານວ່າຢູ່ຕໍ່ໜ້າຮ້ານເພິ່ນນີ້ດອກ. ບໍ່ ບໍ່ ເອົາຄົນດົງເຫັດ ລາວຢູ່ໃນຫ້ອງການ ບັດແລ້ວໄປລາວກໍຈື່ຢູ່ນະ ບັດແລ້ວ ເອົາເງິນໃຫ້ຊື້ນ້ຳຊື້ໃນຢູ່ ລາວອອກຂ້າງທີ່ເປັນເກນະພີ່ນ້ອງເນາະ ເບິ່ງ ຫຼືວ່າຕູດບໍ່ ເພາະວ່າບໍ່ແມ່ນກະເທີຍ ເປັນເກ ເພິ່ນບໍ່ໄດ້ແຕ່ງສວຍເນາະ ແຕ່ວ່າເພິ່ນອ່ອນແອນ ໄປທາງລັດໂລດ ມັນຈຶ່ງຮອດໄວ ເຈົ້າບໍ່ຍາກຂວາມທາງຢູ່ທາງໃຫຍ່ອີກ. ເພິ່ນຮອດທາງໂພສີ ເພິ່ນໜ້າຈະສະບາຍ. ລົດແກ່ລົດພີ່ນ້ອງ ລົດແກ່ລົດທາງໜ້າກໍໄດ້. ຄືໝູ່ບຸນເຮືອນແລ້ວ ເອື້ອຍນາງລາວວ່າ ເອື້ອຍກໍຈົນບໍ່ໄດ້ແຊັດບອກໃຜແລ້ວເນາະ ບອກແຕ່ນ້ອງແຕ ບອກແຕ່ນ້ອງແຕ ແຊັດບອກ ເອື້ອຍກໍຍາກລາວ ມັນຈັກກະໄດ ໂນ່ນນີ້ນັ້ນ ລົດບໍ່ໄດ້ພໍໄດ້ແຊັດລາວ ນີ້ນ້ອງແຕບອກເນາະລາວ. ແມ່ນ ລາວກໍຄືວ່າແຫຼະ ຊ່ຳວ່າແມ່ຜູ້ໜຶ່ງແລ່ນວຽກທັງຜູ້ຫຼັກຜູ້ໃຫຍ່ເພິ່ນເນາະ ແມ່ນ ແຕ່ງຫາກະກຽມນັ້ນນີ້ ບໍ່ແມ່ນພີ່ບໍ່ແມ່ນນ້ອງເດ້. ແມ່ນ. ຄົນໃກ້ກັນ ແລ້ວກະລື່ນເຄີຍກັນ. ເຮືອນໃກ້ເຮືອນຄຽງຊ່ອຍ ບໍ່ມີພໍ່ມີແມ່ເຮັດໃຫ້ ຄືນ້ອງວ່າແລ້ວ ພໍ່ກໍໄປມາເນາະ ຊິມີໃຜນະ ມີແຕ່ຕົວເອງກັບຜູ້ຢູ່ໃກ້ ຊິຈັກຊິແລ່ນຫາໃຜ ບໍ່ມີ ພໍ່ກໍຢູ່ພຸ້ນ ພີ່ນ້ອງກໍຢູ່ໄກ ພີ່ນ້ອງແຖວໃກ້ກໍຊ່ຳວ່າບໍ່ໄດ້ຄ່ອຍມີຫຼາຍເນາະ ເພື່ອຊິ ບໍ່ມີເລີຍນະ ມີແຕ່ຄົນນັບຖືຮັກແພງຊື່ໆເນາະ ເພາະເພິ່ນມາຢູ່ບ້ານນີ້ ອົບພະຍົບເລີຍ ບໍ່ແມ່ນຄົນຢູ່ບ້ານນີ້ໂລດ ມີແຕ່ຄົນຢູ່ໃກ້ກັນ ແລ້ວກະ ຢູ່ບ້ານດຽວກັນ ແລ້ວກະສາມາດນັບຖືຮັກແພງ ນັບຖືຮັກແພງເອົາເດ້ນະ. ຄືບ້ານບ່າວຕ້າບັດບໍ່ແມ່ນເວົ້າເດ້ພີ່ນ້ອງເນາະ ພີ່ນ້ອງເອົາພີ່ນ້ອງຫັ້ນນະ ເພາະວ່າມັນຕໍ່ໆກັນເດ້. ບ້ານດຽວເອົາບ້ານດຽວ ມັນເປັນພີ່ນ້ອງ ລູກທາງນັ້ນແລ້ວ ອັນຕໍ່ໆກັນໄປເນາະ ແລ້ວກໍນັບເຊື້ອນັບແຊງມາ ແລ້ວກໍເອົາແມ່ນລະບັດ ພີ່ນ້ອງກັນວ່າຊັ້ນ. ຄືບ້ານສາມີພັດກໍຄືບ້ານອົບພະຍົບກັນແຫຼະ ມາຈາກເຂດອື່ນ ພີ່ນ້ອງ ພໍ່ພີ່ນ້ອງ ພໍ່ແມ່ດຽວໄດ໋. ຫຼາຍປີ ແລ້ວກໍຢູ່ໃກ້ກັນ ແລ້ວກໍນັບຖື ຜູ້ນັ້ນເປັນປ້າ ຜູ້ນີ້ເປັນລຸງ. ແມ່ນນີ້ເດ້. ໄປອັນນີ້ໂລດ. ຮອດແລ້ວ. ຍັບອີກໜ້ອຍໜຶ່ງນະ ສານພະພູມນະ. ມັນມືດແລ້ວບໍ່ເຫັນທາງເນາະ ເພາະວ່າຖ້າໄປທາງໃຫຍ່ນະ ມັນຂ້າມທາງຍາກ. ດຽວເຮົາໄປທາງລັດເຊິ່ງໂຮງໝໍເລີຍ ລົດຈັກເດ້ນະ. ໂອ້ ຢູ່ໄປຊັດມາໃສ່. ບັດບໍ່ເຫັນໄປຊະ ເພາະວ່າທາງນີ້ເພິ່ນກໍເຮັດໃໝ່ແລ້ວ ມັນກໍໄປສະບາຍດອກ. ແຕ່ນ້ອງເພິ່ນຈັກ. ນັ້ນແຫຼະ ດຽວຮອດ ດຽວເຮົາຮອດ ດຽວເຮົາຈຶ່ງໂທ. ຄົນເຮົານັ້ນພີ່ນ້ອງເນາະ ບັດຍາມມັນຄຽດ ຍາມມັນຕົກໃຈຊີ້ນັ້ນ ເຮົາຄິດຫຍັງບໍ່ໄດ້ອອກ ໃດ໋ ຄິດຫຍັງບໍ່ອອກໃດ໋. ດີຍັງຄິດຊວດວ່າ ເພາະວ່າເຮົາໄປຄົນລ່າສຸດເນາະ ຄັນຊິວ່າຊິໂທຫາຜູ້ອື່ນພັດພໍແຮງ. ໂທຫາບ່າວຕ້າ ບ່າວຕ້າໄປຄົນລ່າສຸດ ສຸດທ້າຍນີ້ ເລີຍວ່າ ອ້າຍ ເຈົ້າເມືອແລ້ວບໍ່ ຮອດໃສ ໄປເປັນໝູ່ເຮົາແດ່. ຄັນຊິໂທຫາເຂົາ ອັນສາວໄລ ຫຼືວ່າສະໝຸງພັດຜູ້ຍິງເນາະ ເພິ່ນພັດຢູ່ບ້ານໂຄກໃຫຍ່ ເພື່ອມາຮອດ ຄືວ່າແຫຼະ ເພິ່ນຄິດເຫັນຜູ້ຢູ່ໃກ້ນີ້ກ່ອນ. ເລີຍວ່າ ເອົາໆເນາະ ເຮັດຈັ່ງໃດພີ່ນ້ອງເອີຍ. ໂຊກດີ ແຕ່ວ່າຜູ້ ເພິ່ນຄູ່ກໍລະນີບໍ່ຖິ້ມບໍ່ປະຫັ້ນແຫຼະ ພໍແລ່ນມາສົ່ງ. ທີ່ບ່າວຕ້າເວົ້າ ບໍ່ມີຜູ້ໃດພາມາດົງງຽບ ໂອ້ ທຸກຄົນເບື່ອລິວ ຜູ້ເຈັບເດ້ ເປັນອື່ນ ມາລັດນີ້ ຢູ່ຕົວໜ້າແລ້ວເນາະ. ອັນ ຍັບວິດວັດໄປອີກໜ້ອຍໜຶ່ງ ວິດໂຮງຮຽນ. ຕອກໄຟທາງໜ້ານີ້ແຫຼະ. ແຕ່ວ່າເພິ່ນນະ ເພາະວ່າມັນຫ່າງຈາກຖະໜົນໃຫຍ່ເຂົ້າມາເປັນຊອຍທີສອງແລ້ວຫັ້ນນະ ຕ້ອງ ຄົນແຖວນີ້ເພິ່ນກໍຈັກ. ຖ້າບໍ່ຈັກກໍອອກລັດຢູ່ທາງໃຫຍ່ຫັ້ນອີກ. ບໍ່ໄດ້ຖາມວ່ານ້ອງເພິ່ນນັ່ງລົດຫຍັງມາ? ລົດໃຫຍ່. ລົດໃຫຍ່ແຕ່ລຸ້ນໃດຫັ້ນແຫຼະ? ບໍ່ທັນຮອດດອກ. ບໍ່ທັນຮອດ. ດຽວລອງໂທຖາມນ້ອງເພິ່ນເບິ່ງກ່ອນ. ບໍ່ໄວປານນັ້ນເດ້. ແມ່ນ ບໍ່ຈັກທາງນີ້. ຮອດແລ້ວ ລົງໂທຖາມເບິ່ງນ້ອງກ່ອນເນາະ. ເນາະ ບອກທ່ານໝໍເພິ່ນພີ່ນ້ອງເອີຍ ຖ້າຄົນເກີດອຸບັດຕິເຫດມາ ເພິ່ນວ່າທາງນັ້ນເລີຍເດີ ວ່າຊັ້ນ. ຕຶກສຸກເສີນ. ໂອ້ ຈັກໂຮງໝໍເມືອງຢູ່ບໍ່ນ້ອງ? ຕອນນີ້ຢູ່ໂຮງໝໍເມືອງເດີ ອ້າຍອັນວ່າບອກແພດເພິ່ນໄວ້ແລ້ວ ອ້າຍບອກແພດເພິ່ນໄວ້ແລ້ວ. ມາ ເອົາລົງມາຖ້າເລີຍກໍໄດ້. ແຕ່ຂ້ອຍຢ້ານເພິ່ນຫາທາງເຂົ້າໂຮງໝໍເມືອງນີ້ບໍ່ພໍ້. ຖ້າວ່າບໍ່ຈັກທາງເຂົ້າກະ ແຕ່ວ່າອັນນີ້ກະຖາມຄົນຢູ່ບ່ອນປີ້ງໄກ່ເຊໂນ ຫຼືວ່າຈັ່ງຊັ້ນກະອ້າຍຊິອອກແລ່ນລັດເອົາກະໄດ້. ຮອດໃສແລ້ວເນາະ? ໂທຢູ່ ແຕ່ວ່ານ້ອງເພິ່ນ ຕິດສາຍ ບໍ່ແຫຼະ. ນັ່ງຢູ່ນອກນະ ຟັງສຽງເນາະ ລົມບູ ລົມເດ້ ເພາະວ່າມັນມີປ້າຍເຂົ້າຢູ່ ແຕ່ວ່າບໍ່ແມ່ນຄົນທີ່ນີ້ ຫາເບິ່ງຍາກໄດ໋ ກາງຄືນເນາະ ມັນບໍ່ເຫັນໄດ໋ ເພາະວ່າເສັ້ນໂຕນີ້ມັນເສັ້ນນອກ ບໍ່ແມ່ນເສັ້ນອັນໃຫຍ່ເດ້ຊະ. ງຽບ ທາງເຂົ້າໄປໃນ ເນາະ ສາມີມາໄດ້ລູກຫ້ອງນີ້ເນາະ. ແມ່ນ ນີ້ແຫຼະ ຕຶກໂຕອັນເກີດລູກເນາະ. ເພິ່ນວ່າຝາກທ້ອງເພິ່ນໄດ້ລູກ ໜ້າຊິຮູ້ຢູ່ດອກ ມັນບໍ່ຮູ້ ອັນເພິ່ນໜ້າຊິຖາມ. ກຳລັງຊິຮອດນີ້ ຍັງໜ້ອຍໜຶ່ງອ້າຍ. ໂອເຄ ໂອເຄ ຟັງສຽງນີ້ຈະຄືສຽງອັນສາວໄໝເນາະ ສຽງນີ້. ແມ່ນບໍ່? ແມ່ນ ແຕ່ວ່າບໍ່ແມ່ນ ແຕ່ວ່າສຽງຄືກັນ. ຈື່ບໍ່ສາວໄໝ? ສາວໄໝ ແລ້ວກໍນ້ອງໄໝ ນ້ອງແຕງ. ໂອ້ ຄົນນ້ອຍໆນະ. ເອີ ຄິດໜ້າອອກແລ້ວ ຂາວນະ ກຳລັງຊິຮອດພຸ້ນນະ. ເອົາ ນີ້ໆໆໆ. ເອີ ຖ້າຢູ່ຫັ້ນແຫຼະ ກຳລັງຊິຮອດນີ້ ຍັງໜ້ອຍໜຶ່ງອ້າຍ. ເອີ ຄຳລົງເຂົາລົງທ້າຍນະ ຄືນະ ສຽງຄືຢູ່. ສຽງນີ້ສຽງອັນ ຄືສຽງອັນນັ້ນແນວສະໄໝເພິ່ນ. ແຕ່ຜູ້ເວົ້ານີ້ສຽງຜົວນ້ອງແຕ. ສຽງຜູ້ຍິງ ສຽງສະໄໝວ່າຄືຊື່ໆໄດ໋ພີ່ນ້ອງເນາະ. ອັນນີ້ຄືບ່າວຕ້າເວົ້າມັນຄືເນາະ. ສະແດງວ່າເພິ່ນຮູ້ຢູ່ ແຕ່ວ່າຄົນເຂດນີ້ຈັກແລ້ວເພິ່ນກໍໄປເດີ. ໃຄດອກ ເຮົາບອກທ່ານໝໍເພິ່ນໄວ້ເດ້ ເປັນ ໄປ ລົງລົດໄປ ຊິໄດ້ລັອກລົດໄວ້. ງຽບສະຫງັດເລີຍເນາະພີ່ນ້ອງເອີຍ ກາງຄ່ຳກາງຄືນ. ເຢັນໆຊະເນາະ ໂຮງໝໍງຽບໆຊະ. ງຽບ ງຽບກໍດີແລ້ວພີ່ນ້ອງເອີຍ ບໍ່ຕ້ອງມີຜູ້ເຈັບຜູ້ເປັນດອກ. ເວົ້າແທ້ກະບໍ່ແມ່ນຖາມຫາ ກະບໍ່ໄດ້ມາແລ້ວ ຕັ້ງແຕ່ເກີດລູກ ມາຢ້ຽມພີ່ນ້ອງດຳເທື່ອດຳທີ ບໍ່ຢາກຖາມຫາດອກ ຢູ່ເຮືອນລະດີແລ້ວນະ. ດຽວຖ້າເບິ່ງວ່ານ້ອງເພິ່ນຊິມາຮອດຊິໜ້ອຍເນາະພີ່ນ້ອງ. ຕຳຂາຫັກເລີຍນີ້. ເອີ ໂດຍ ເອີ ນາງໂທມາ. ອັນຕອນນີ້ເຮົາມາຖ້າເພິ່ນຢູ່ໂຮງໝໍນີ້ ຄືບໍ່ເຫັນຮອດຈັກເທື່ອ. ໂຮງໝໍໃດເຈົ້າຢູ່ຫັ້ນ? ໂຮງໝໍເມືອງຫວາ? ເອີ ແມ່ນໆໆ ຂ້ອຍວ່າຊິໂທຫາເຈົ້າ ບໍ່ມີເຟສເພິ່ນບໍ່ຊະ? ໂທຢູ່ ອັນວ່າ ເອີ ໃກ້ຊິຮອດແລ້ວ ໃກ້ຊິຮອດແລ້ວນະ ຄືບໍ່ເຫັນຮອດຈັກເທື່ອ. ເຮົາມາຖ້າເຫິງເຕີບແຫຼະ. ເອີ ເບິ່ງໆ ຫັ້ນເດ້ ເພິ່ນໂທມາ. ໂອ້ ເພິ່ນໄປໂຮງໝໍກຸ່ມພຸ້ນແລ້ວ. ສານໂຮງໝໍກຸ່ມພຸ້ນບາດ ນີ້ ໂຮງໝໍກຸ່ມ. ແມ່ນ ເອີ ແນວໃດກໍ ໂອ້ ຂ້ອຍກໍ ເພິ່ນກໍມານຳຂ້ອຍນີ້ແຫຼະ ບ່າວຕ້າເອີຍ. ເພິ່ນຢາກໃຫ້ຂ້ອຍໄປ ຂ້ອຍຫັ້ນໄປບໍ່ໄດ້ແຫຼະ ເຮັດໃດຂ້ອຍກໍຝາກທາງເຈົ້າ ໃຫ້ເຈົ້າໄປແດ່. ເອື້ອຍກໍເປັນວິນ. ສະຫຼຸບຮອດໂຮງໝໍກຸ່ມແມ່ນບໍ່? ໄປ ໂຮງໝໍກຸ່ມ ຕອນນີ້ໂຮງໝໍກຸ່ມ. ໂດຍ ໂອ້ ເປັນໄປບໍ່ໄດ້ແຫຼະ ຄັນຈະໄປຮອດໃຫ້ເຈົ້າຖ່າຍທະບຽນລົດໄວ້ນີ້ເດີ ບ່າວຕ້າເດີ. ໂດຍ ເພາະວ່າ ໂດຍ ຜູ້ບ້ານກັບຜູ້ຊື່ປະສານຢູ່ ມັນຍັງບໍ່ຮູ້ວ່າແມ່ນໃຜກັນແນ່ນະ. ອັນນັ້ນແຫຼະ ແຕ່ວ່າ ເອົ້າ ຊ່າງເວົ້າແທ້ວ່າມັນບໍ່ໄດ້ ເນາະ ໃຜຊິຢາກໃຫ້ມັນເກີດຂຶ້ນ ມັນກໍເກີດມາແລ້ວ ກໍເຮົາກໍຕ້ອງ ກໍເຂົ້າໃຈນຳກັນຫັ້ນນະ. ໂອ້ ເພິ່ນເປັນຄົນບ້ານໃດເມືອງໃດນີ້ຫະ? ອັນນັ້ນແຫຼະ ຈັ່ງວ່າຍັງບໍ່ຮູ້ຫັ້ນ ຂ້ອຍຈັ່ງວ່າບອກໃຫ້ບ່າວຕ້າຫັ້ນໄປ ແລ້ວໃຫ້ຖ່າຍອັນທະບຽນລົດໄວ້ ຈັ່ງພໍເພິ່ນຈຶ່ງສັ່ງຫ້າມແດ່. ຢ້ານແບບວ່າຢ້ານເຂົາບໍ່ອັນນັ້ນຫັ້ນນະ ຢ້ານແບບເຂົາໄປສົ່ງຮອດໂຮງໝໍແລ້ວຢ້ານເຂົາໜີຫັ້ນນະ. ໂດຍ ໂອເຄ ເພາະວ່າ ອັນຖ່າຍໄວ້ແດ່. ແຕ່ຕອນນີ້ນະ ເຂົາເຈົ້ານະຊິຮອດໂຮງໝໍແລ້ວແມ່ນບໍ່? ໂອ້ ວ່າຊິຮອດແຕ່ເຫິງເລີຍ. ຮອດໂຮງໝໍແລ້ວລູກ ຮອດ ອັນນີ້ຮອດແລ້ວ ໄປແດ່ ໄປແດ່ ບ່າວຕ້າ. ໂອ້ຍ ເພາະວ່າມາຖ້າໂຮງໝໍເມືອງນີ້ໄດ້ເກືອບ 20 ກວ່ານາທີແລ້ວໄດ໋ນີ້ຫະ. ເອົ້າ ເພາະວ່າ ເພາະວ່າ ວ່າຊິມາໂຮງໝໍນີ້ເນາະ. ສະບາຍດີກ່ອນເນາະ. ໂດຍ ສະບາຍດີ. ທາຍສຽງບໍ່ຜິດອີ່ຫຼີ ແມ່ນເປະ. ເພິ່ນບໍ່ໂທຫາ? ນັ້ນຊິຈື່ສຽງເພິ່ນນີ້. ໂອ້ ກະຄື ທາງໄອລີເພິ່ນທັກມາບອກເຮົາ. ຄືເວົ້າແຫຼະ ຄືແມ່ນຢູ່ວ່າເພິ່ນບໍ່ໃຫ້ຖ່າຍເພິ່ນ ເຮົາກໍບໍ່ໄດ້ຖ່າຍ ແລ້ວກໍເຮົາກໍບໍ່ໄດ້ເວົ້າເຖິງເພິ່ນ. ແມ່ນ ເຮົາເວົ້າເລື່ອງກົດໝາຍໃຫ້ເພິ່ນເວົ້າ. ແມ່ນ ເຮົາມາ ເພາະວ່າເພິ່ນໄດ້ຍິນເພິ່ນເວົ້ານຳນ້ອງແບບນັ້ນນະ ພວມຂີ່ລົດມາເລີຍ ໄປຮອດນີ້ສຸເຂົາໃຫ້ຕາຖ່າຍຄລິບໄດ້ບໍ່ ອັດຄລິບໄດ້ບໍ່ ແຕ່ບໍ່ໃຫ້ເຫັນໜ້າ ເຮົານີ້ຖ່າຍໃນນາມນ້ອງແຕເນາະ ໃນນາມນ້ອງແຕ ຄົນເຈັບຄົນເປັນ ເຮົາຢ້ຽມຢາມຖາມຂ່າວກັນຢູ່ແລ້ວ. ໂດຍ ເວົ້າງ່າຍໆ ກໍນ້ອງແຕກໍເປັນຄົນທີ່ໝູ່ເຮົາຮັກແພງຊະເນາະ. ແມ່ນ. ບໍ່ແມ່ນວ່າ ຂ້ອຍມາຖ່າຍ ເຈົ້າມັນແນວນັ້ນ ບໍ່ໄດ້ ບໍ່ແມ່ນແນວນັ້ນ. ໂມບຸນຫວ່າງຄ່ຳນີ້ແຫຼະ ຫາກອອກຮອດເຮືອນ. ແມ່ນ ເພິ່ນກໍອອກໄປສົ່ງນ້ອງເພິ່ນຄົນທີ່ຖືພານະ. ໃຊ່ຜົວເພິ່ນເດ້. ພໍດີກັບມາຢູ່ໃນຫ້ອງນຳກັນ ເພາະວ່າເພິ່ນກຳລັງສັກຢາໃຫ້ ພໍດີກັບມາກັບເໝາະເຈາະກັບລົດນີ້ເລີຍ. ນ້ອງກຳລັງອັນຂົນເຄື່ອງເຂົ້າຮ້ານ ກຳລັງຊິໄປເລີກງານ. ຮັລໂຫຼ. ໄອ້ອັນເຮົາໄອ້ໂທບອກເຈົ້າວ່າ ໄອ້ຕອນນີ້ນະ ໄອ້ນ້ອງແຕນະຖືກລົດຊົນຂາຫັກເຂົາວ່າ. ຂ້ອຍເອົາມາສົ່ງ ແມ່ນຮອດແລ້ວ. ເອົາ ໄອ້ຜູ້ໃດຈະຢູ່ນຳລູກນະ? ອັນເຮົາທັນໄດ້ເມືອຮອດເຮືອນ ແບບວ່າເຮົາກຳລັງຂົນເຄື່ອງເຂົ້າອັນໃນຮ້ານນະແມ່ ບັດແລ້ວແຫຼະ ພໍດີໄດ້ຍິນສຽງອັນລົດຕຳເລີຍ ເຈ້ບອກໃຫ້ເຮົາແລ່ນອອກມາເບິ່ງ ແລ້ວເປັນອີ່ແຕ ແລ້ວມັນເວົ້າ ເຮີ້ຍ ໄປນຳເອງແດ່ ໄປໂຮງໝໍນຳເອງແດ່ ແລ້ວເຈ້ເຮົາລົດໃຫ້ມາ ຈັກໜ້ອຍເຮົາກໍເມືອແຫຼະ ລູກກໍຢູ່ນຳອັນແມ່ເຖົ້າຫັ້ນເລີຍ ເຮົາກໍທັນໄດ້ກິນຮອດເຂົ້າຊ້ຳ. ຄືກໍຊິບໍ່ພາກັນເຂົ້າໄປ ຕອນນີ້ນ້ອງເພິ່ນເຂົ້າໄປຫາໝໍເນາະ ພີ່ນ້ອງເນາະ ນ້ອຍຊິວ່າມາບັດຄືຢືນລົມກັນຢູ່ນີ້ ນ້ອງເພິ່ນເຂົ້າໄປຫາໝໍແລ້ວເນາະ ມີແຕ່ຖ້າໝໍອອກມາພຸ້ນແຫຼະ ຖ້າ ຖ້າເພິ່ນ ມີເທົ່າແຕ່ຜົວມັນກັບເຮົາ ກວດເບິ່ງອາການກ່ອນວ່ານ້ອງເພິ່ນຂາຫັກສ່ຳໃດເນາະ ຫຼືວ່າແຄ່ຂໍ້ເທົ້າປິກ ຈັກໜ້ອຍເຮົາກໍເມືອ. ໂອເຄຊັ້ນເນາະ ເອົ້າ ເນຍ ມີແຕ່ຈັ່ງໃດກະຄືວ່າແຫຼະ ເຮົາກໍບໍ່ໄດ້ຊິວ່າອີ່ຫຍັງເພິ່ນເນາະ ຖ່າຍປົກກະຕິຄືເກົ່າຫັ້ນແຫຼະ ພີ່ນ້ອງເອີຍ. ໂດຍ. ໄປຊະເນາະ ຈັ່ງຊັ້ນດຽວຊິເຂົ້າໄປຢ້ຽມໄປຊອຍເບິ່ງກ່ອນນະ ແຕ່ຄືຊິບໍ່ໄດ້ຖ່າຍຄລິບດອກຕອນເຂົ້າໄປ ພີ່ນ້ອງເນາະ. ໂອເຄ ພີ່ນ້ອງ ອຸບັດຕິເຫດເນາະ ເກີດຂຶ້ນໄດ້ທຸກເມື່ອ ຈັ່ງໃດກະໃຫ້ລະມັດລະວັງກັນແດ່ເດີ ພີ່ນ້ອງເດີ. ສະບາຍດີເດີ ທ່ານພີ່ນ້ອງເອີຍ ບາຍບາຍ.